ໄປ ໄປ ເຈີຍ ໄປ. ສະໝາຍ. ກູໄປແທ້ ກູໄປແທ້. ໂອ້ ກູຫຼົງ ກູບໍ່ໄດ້ເອີ້ນມຶງ ໄປອີເຖົ້າ. ໝາແນ່ນອນ ຕະກີ້ນີ້ນະ. ນີ້ ກູຫົ່ມເສື້ອກ່ອນ ກູໜາວ. ນີ້ ອີແມ່ລາວຈ້າງໃຫ້ກູເອີ້ນມຶງວ່າໝາ ບັກໝາຊາດຊົ່ວຢ່າງດີ. ເອົ້າ ແມ່ນໃຜນະ? ເມຍມຶງມີຊູ້. ເອົ້າເຮີ້ຍ ຊາວບ້ານຮູ້ກັນທົ່ວ. ເຮີ້ຍ ແມ່ນໃຜນີ້ເຮີ້ຍ? ອ້າຍ ໂອ້ ໂດຍ ອ້າຍສົມສັກ ອ້າຍສົມສັກ ເປັນຫຍັງ ມາອີ່ຫຍັງຄືມາເຮັດແບບນີ້? ຂໍປະກາດເດີ ຈອດ ເຖົ້າຈອດຢູ່ໃສນໍ? ໄປຫາອັນເພິ່ນຢູ່ໃນຜາມເດີ ເຖົ້າຈອດ. ຖ້າໄດ້ຍິນສຽງນີ້ປະກາດໄປຫາອັນຜູ້ໃຫຍ່ເພິ່ນແດ່ຢູ່ໃນຜາມ. ຜູ້ໃດເປັນເມຍເຈົ້າ? ເຖົ້າຈອດ. ເອົ້າ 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 ສົມໝາຍ ທີ່ລູກຂອງມຶງກັບເອື້ອຍຂອງມຶງເວົ້ານັ້ນເປັນຄວາມຈິງແລ້ວ. ກູນະມີຊູ້ ກູເອົາກັບອ້າຍສົມສັກຕັ້ງແຕ່ມຶງໜີໄປຄ່າ. ນີ້ ບັກສົມໝາຍ ມຶງສະໃຈມຶງຫຼືຍັງ? ສິ່ງທີ່ມຶງເຮັດກັບກູນະ ມຶງສະໃຈຫຼືຍັງ? ຮະ? ມຶງເຄີຍບອກກູວ່າມຶງບໍ່ເຄີຍມີເມຍ ມຶງບໍ່ເຄີຍມີລູກ ມຶງເປັນໂສດຊິງໆ ແລ້ວເປັນຈັ່ງໃດ? ສຸດທ້າຍມາ ມຶງກໍຫໍ່ລູກຂອງມຶງມາໃຫ້ກູລ້ຽງ. ເອົ້າ ເປັນຫຍັງ ເປັນຫຍັງນາງຄືເຮັດກັບອ້າຍໄດ້ແບບນີ້? ກໍຍ້ອນອ້າຍຮັກເຈົ້ານັ້ນຕົວະ ອ້າຍຈຶ່ງເປີດເຜີຍທຸກສິ່ງທຸກຢ່າງ. ຄວາມຮັກຂອງມຶງຄືການຫຼອກລວງ ຄືການຂີ້ຕົວະນີ້ຕິ? ມາຫາຕົວະຄົນນັ້ນຄົນນີ້ບໍ່ມີລູກມີເມຍ ແລະເມຍຂອງມຶງກັບລູກຂອງມຶງນະ ມຶງກໍຍັງປະໄດ້ ແລະພາສາຫຍັງອີໄວນິກາຄົນນີ້ ມຶງຊິປະບໍ່ໄດ້? ສັກມື້ໜຶ່ງ ມຶງໄປພໍ້ບ່ອນດີ ມຶງໄປເຫັນເຂົາລ່ຳເຂົາລວຍ ມຶງກໍຖິ້ມກູຄືກັນນັ້ນລະ ບັກໜ້າໝາ. ນາງ ອ້າຍເຮັດແບບນີ້ກໍຍ້ອນອ້າຍຮັກເຈົ້າລະຕົວະ ອ້າຍຈຶ່ງປະລູກປະເມຍມາ. ສົມໝາຍ ແມ້ຕັ້ງແຕ່ລູກຂອງອ້າຍກໍຍັງໄດ້ຂ້າໄດ້ຕີ ກໍຍ້ອນວ່າເອົາໃຈເຈົ້າທຸກສິ່ງຢ່າງ. ເປັນຫຍັງ ເປັນຫຍັງເຈົ້າຄືເຮັດກັບອ້າຍແບບນີ້? ກໍເພາະວ່າມຶງຂ້າຕີໄດ້ແມ້ກະທັ່ງລູກໃນໄສ້ຂອງມຶງ. ມຶງເປັນຄົນເຮັດມັນອອກມາແທ້ໆ ມຶງກໍຍັງກ້າຕົບກ້າຕີ. ກໍຍ້ອນອ້າຍຮັກເຈົ້າຕົວະ ແມ່ບັກຫຳ ອ້າຍຈຶ່ງເຮັດແບບນັ້ນ. ໄປ ມຶງຊິໄປຕາຍທາງໃດ ມຶງກໍໄປ ບັກສົມໝາຍ. ມຶງກັບໄປບ້ານນອກຂອກະແມ່ ໄປຫາເມຍມຶງພຸ້ນ. ເຮືອນຫຼັງນີ້ບໍ່ຕ້ອນຮັບຄົນຂີ້ຕົວະ ບໍ່ຕ້ອນຮັບຄົນຫຼອກລວງຈັ່ງມຶງແລ້ວ. ມຶງຊິໄປຕາຍທາງໃດກໍເຊີນມຶງໄປໂລດ. ເສຍ ເສຍແຮງອ້າຍຮັກ ເສຍແຮງອ້າຍໄວ້ວາງໃຈເຈົ້າທຸກສິ່ງທຸກຢ່າງ. ສົມໝາຍ ອ້າຍບໍ່ຄິດບໍ່ຝັນເລີຍວ່າເຈົ້າຊິກັບຂ້າອ້າຍໄດ້ທັງເປັນແບບນີ້. ນີ້ລະເຂົາເຮັດຖືກແລ້ວ ເຂົາທຳຖືກແລ້ວ. ມຶງຈຳໄວ້ດີໆເດີ ມຶງຟັງຄຳກູຊິເວົ້າສູ່ມຶງຟັງ. ແຕ່ກ່ອນກູກໍຫຼົງເຊື່ອມຶງຄືກັນ ວ່າມຶງເປັນຄົນລັບຄົນດີ. ອອກຈາກເຮືອນມາ ມາຕົວະກູວ່າບໍ່ມີເມຍ ກູກໍຮັບເອົາມາຢູ່ນຳ. ຊ້ຳບໍ່ພໍ ກູເຄີຍບອກແລ້ວວ່າຄູ່ໝັ້ນຂອງກູ ມຶງກໍຍັງມາກ້າຂີ້ໃສ່ຫົວໃຈຂອງກູ. ແມ້ແຕ່ກະທັ່ງກູຈະສືບຮູ້ມຶງແລ້ວ ເມຍມຶງຢູ່ບ້ານ ລູກມຶງຢູ່ບ້ານ ມຶງມາຕົວະມາຫຼອກມາລວງ ຄວາມທຸກຄວາມຍາກທີ່ມຶງລົງເຮືອນມາ ມຶງເຂົ້າໃຈຫຼືບໍ່ ຮະ? ຊີ້ນຕໍ່ໜາປາຕໍ່ໃຫຍ່ແມ່ມຶງເຄີຍປ້ອນ ມຶງກໍຍັງຖິ້ມແມ່ໄດ້ ຖິ້ມລູກຖິ້ມເມຍໄດ້. ລູກເມຍຊິອາໄສໃຜເພິ່ງໃຜ ຄັນບໍ່ແມ່ນມຶງ ມຶງຊົ່ວ. ໃຫ້ມຶງຈຳໄວ້ ຄາລົມຄົມຮັກ ຕາຍນຳກິເລດຕັນຫານີ້ ມຶງຈຳໄວ້ດີໆ. ແຕ່ນີ້ເປັນຕົ້ນໄປ ເຊົາ. ລູກຫັ້ນໄຫ້ຢູ່ເຮືອນ ຢາກກິນເຂົ້າກິນນ້ຳ ເຂົ້ານ້ຳທ່າປາບໍ່ມີ ເມຍນັ່ງສ່ອງທາງຫາ ນັ່ງຄັນໄດງອຍຄັນໄດຖ້າ ປານໃດຜົວຊິມາ. ຜົວລາວມີຄວາມສຸກຢູ່ພີ້ ມາເອົາເມຍຊ້ອນຢູ່ພີ້. ເອ ໝານີ້ ໄປ ເຮີ້ຍ ນີ້ ມຶງເບິ່ງດີໆ ມຶງເບິ່ງດີໆ ພວກເຂົາປະຕິບັດຖືກນີ້ ນີ້ ນັ້ນ ໄຫ້ຮອດເງິນຊ້ຳ. ແລ່ນມາຫຍັງອີກ ຮະ? ແລ່ນມາຫຍັງ? ເຮັດກັບໃຜອີກ ຮະ? ໄປ ໃຫ້ກູ ໂອ້ຍ ຄົນບໍ່ດີເນາະ ລູກເຕົ້ານັ່ງໄຫ້ຢູ່ເຮືອນກັບເມຍ ເຂົ້າກິນບໍ່ມີ ອາໄສຜົວໄປຫາເງິນ ຜົນສຸດທ້າຍມາເອົາຂອງໃໝ່ຢູ່ ຈື່ກ່ອນກູອີກ ໂອ້ຍ ເລືອດຂຶ້ນໜ້າ ບໍ່ຄືໃສ່ລົງຫຳເລີຍກູນີ້. ເອົາເງິນກ່ອນ ຮ້າຍ ເອົາເງິນກ່ອນຈະບາດດຽວນີ້ ຊິຕາຍແລ້ວເລີຍ ລູກເມຍຢູ່ເທິງເຮືອນ ໄປ ໜີຈາກນີ້ ຊິບໍ່ໃຫ້ກູເຫັນໜ້າມຶງ ໄປທາງໃດມຶງກໍໄປ. ເສຍແຮງອ້າຍຮັກ ເສຍແຮງອ້າຍໄວ້ໃຈເຈົ້າທຸກສິ່ງທຸກຢ່າງ. ໂອ້ຍ ກູມາເຫຼືອມົກທຸກໃຈແທ້ເດ້. ເສຍດາຍເດ້ ເສຍແຮງອ້າຍ ໂອ້ຍ ເສຍດາຍເດ້ ເສຍແຮງອ້າຍ ຫວັງຄວາມຫຼວງຊີວາລີໂນ. ນາຍດາຍເດ້ ເຈົ້າສັ່ງຫາແຕ່ແນວຝູງ ໃຫ້ພີ່ຊາຍໂນເສຍເສ ນີ້ລະໂນເວນກຳເອີຕໍ່ ພີ່ນ້ອງເອີຍ ນີ້ລະໂນເວນກຳຕ້ອງ ຢາກມີຫຼາຍພັດຕົກຕາມເລໂນ. ໂອ້ຍເດໂນ ຂ້ອຍເງືອໃຈໂນເຈົ້າ ຊ້ຳໂອ້ຍ ຖ້າມື້ໃດເລື່ອງບໍ່ດີ ຄຳສັນຍາເຈົ້າແຕ່ກີ້ ນາງເອີຍນາງ ຄຳສັນຍາເຈົ້າແຕ່ກີ້ ວ່າຮັກພີ່ສຸດຫົວໃຈ ນາງ ໂອ້ຍເດໂນ ຢາກໄດ້ຫຍັງບໍ່ມີຝືນ ຂ້ອຍເງືອໃຈເຈົ້າຖ້າມື້ໃດ ຕົວໃຫ້ສາຍ ໂອ້ຍ ທັງອາຍ ນາຍຫຼາຍເດ້ ຕົວໃຫ້ສາຍ ໂອ້ຍ ທັງອາຍ ປາເມຍເມີບໍ່ດຽວນາ. ໂອ້ຍເດໂນ ແມ້ແຕ່ທັງລູກອ່ອນນ້ອຍ ບຸດຕາຂ້ອຍໄດ້ນີ້. ເລື່ອງມັນເປັນຈັ່ງຊີ້ ທ້າວຊິເພິ່ງໂອ້ຍຄົນໃດເລໂນ. ໂອ້ຍເດໂນ ນີ້ລະໂນ ຢາກມີຫຼາຍ ກາຍເປັນທຸກ ຍ້ອນວ່າດວງຊະຕາ. ຄິດຫຼາຍເດ ຄິດເຫັນເມຍຢູ່ບ້ານ ໂອ້ຍ ເມຍເກົ່າຜູ້ລາວດີເດໂນ. ໂອ້ຍເດໂນ ພີ່ໄດ້ເຄີຍຕິດຕົມຫຼາຍນາ ໂອ້ຍ ເມຍສາວ. ນີ້ລະໂນ ພີ່ນ້ອງເອີຍ ນີ້ລະໂນ ເພິ່ນວ່າເວນກຳຕໍ່ ພີ່ນ້ອງເອີຍ ນີ້ລະໂນ ເພິ່ນວ່າເວນກຳຕ້ອງ ສາຍຈອງຫ້ອງໄລ່ທຳຊົ່ວ. ໂອ້ຍເດໂນ ທ້າວບໍ່ຫວັງຖິ້ມລູກນ້ອຍ ໂອ້ຍ ຖາມໄດ້ວ່າຈັ່ງໃດ ສຸລິຍາ ນຶກພາບໄດ້ ຄັນທຸກຢ່າງສາຍເກີນໄປເດໂນ. ໂອ້ຍເດໂນ ເຮັດຈັ່ງໃດເດໂນ ຊິຫັນຄືນກັບເມືອບ້ານ. ແສນລະມື້ຄານ ໂອ້ຍ ທັງທ້າວ ມານຶກເຖິງຄາວເຂົາຖິ້ມປ່ອຍເດໂນ. ເຮັດຈັ່ງໃດ ເຮັດຈັ່ງໃດ ສົມໝາຍຊິຫັນກັບຄືນສູ່ບ້ານ ໃນເມື່ອທ້າວເອງເປັນຄົນຊົ່ວຮ້າຍ ບໍ່ປານີຮອດພຽງເຮົາ ລູກທັງສອງກາບມາວອນ ບໍ່ເຄີຍຟັງດອກພໍ່ເອງ. ຮ້ອງໄຫ້ເຮັດຫຍັງບົວຄຳ ໃຄທຳໃຫ້ເຈົ້າເສຍໃຈ. ປ້າເຈີຍ ເຕະປາກ. ພີ່ຍັງຄອຍເຊັດນ້ຳຕາ ປ້າເຈີຍ ຕາມໄປ ເສະ ໝາກິນບັ້ງເຂົ້າຫຼາມບໍ່ເປັນດອກ ມີແຕ່ຄົນກິນ. ປ້າເຈີຍ ເສະ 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 ສົມໝາຍຂໍໂທດ ປ້າເຈີຍ ເສະ. ມຶງຈື່ໄດ້ບໍ່? ວ່າຜູ້ໃດເອີ້ນກ່ອນໆ ແມ່ນວ່າແມ່ນຜູ້ນັ້ນເປັນໝາ ທີ່ແທ້ກໍແມ່ນມຶງເປັນໝານີ້ເອງ. ນີ້ແຫຼະ ກູບອກມຶງຫຼາຍຄັ້ງຫຼາຍເທື່ອແລ້ວວ່າ ເມຍມຶງເປັນຈັ່ງຊັ້ນ ເມຍມຶງເປັນຈັ່ງຊີ້ ມຶງກໍຍັງບໍ່ເຊື່ອກູ. ຊ້ຳບໍ່ໜຳມຶງຂ້າລູກຕີລູກ. ປາເຈີຍ ມາເຮັດການເຮັດງານ ມຶງກໍບອກໃຫ້ກູຕົວະວ່າມຶງບໍ່ມີລູກບໍ່ມີເມຍ. ຄັນມຶງໄດ້ລູກໄດ້ເມຍແລ້ວ ມຶງດ່າກູຄືໝູຄືໝາ ບັກໝາ. ນີ້ລະ ມຶງເຫັນຫີດີກວ່າປ້າ. ກູວ່າກູຊິເມືອຮອດບ້ານ ກູໄປຮອດບ້ານນາກົກຕານ ພີ່ນ້ອງເລົ່າສູ່ກູຟັງວ່າ ອີແມ່ດຽວນີ້ເຈັບເປັນໄຂ້ຈົນລາວຕາຍ. ກູກໍເລີຍໂງ່ກັບມາບອກມຶງ ດຽວນີ້ຫັ້ນອີແມ່ລາວຕາຍແລ້ວ. ແມ່ ມຶງບໍ່ຕ້ອງເປັນລົມ ມຶງຢ່າຟ້າວໄຫ້ ມຶງບໍ່ຕ້ອງຟ້າວສະອື່ນ ໃຫ້ກູ ມຶງເຕະປາກມຶງຊະກ່ອນ. ນີ້ ພີ່ນ້ອງໃຫ້ເງິນກູສົມນ້ຳໜ້າມຶງ. ດຽວນີ້ຫາເງິນຊິຊື້ຫີບຊື້ໂລງໃສ່ກໍບໍ່ມີ. ລາວຕາຍຍ້ອນໃຜ? ຄັນບໍ່ແມ່ນຕາຍຍ້ອນມຶງ ບັກຊາຊົ່ວບັກໝາ. ກູຢຽບຕາຍຄານີ້ຊະເນາະ. ຄັນກູບໍ່ຄິດວ່າກູເສຍດາຍອັນນີ້ມຶງນີ້ ກູຢຽບແລ້ວ. ເອົາມານີ້ ບໍ່ຕ້ອງໃຫ້ມັນ ໝາກິນບໍ່ເປັນ. ເອົາມານີ້ລະ ບໍ່ຕ້ອງໃຫ້ມັນ ໝາໃຊ້ເງິນບໍ່ໄດ້. ມີແຕ່ຄົນຢ່າງດຽວໃຊ້ເງິນເປັນ. ປາເຈີຍ ມຶງບໍ່ຕ້ອງມາເອີ້ນກູວ່າປ້າ. ສຸລິຍາຂໍໂທດ. ມຶງຕັດຂາດຍາດມິດກັບກູແລ້ວ. ມຶງຢ່າລ້ຳມາ. ຖ້າມຶງກາຍເສັ້ນນີ້ມາ ມຶງຂາດຄໍປຸດໂລດ. ປາເຈີຍ ເຖິງເຈົ້າຊິຕີຊິຂ້າ ສຸລິຍາກໍຍອມ. ມຶງຢ່າເຂົ້າມາ. ປາເຈີຍ ຢ້ານເຂົາ ກູຈະຍິງໃຫ້ມຶງຕາຍແລ້ວ ຄຸກນີ້ກູຈະຍ່າງໄປເຂົ້າເອງ. ປາເຈີຍ ຢ່າຊິເຮັດແບບນັ້ນ ມັນເປັນບາບເດ້. ບາບກູກໍຊິເອົາ. ນີ້ລະ ທີແລກໆ ກູບອກວ່າບາບ ບາບ ມຶງວ່າໂຕບາບມັນເປັນຈັ່ງໃດ? ມຶງເຫັນແລ້ວແມ່ນບໍ່ໂຕບາບ? ປາເຈີຍ ຈັ່ງນີ້ເຂົາຊິຊ່າວ່າເຈົ້າຂ້າເອລາວັນຕາຍອີກເດ້. ຊ່າໃຫ້ມັນຊ່າໂລດ. ຊ່າຍ້ອນຂ້ານ້ອງຕົວເອງ. ເຫັນບໍ່ ໂອ້ຍ ເຫັນບໍ່ ເຂົາວ່າຍິງເອລາວັນຕາຍນະ. ໂອ້ຍ ແມ່. ໂອ້ຍ ກູວ່າແມ່ນລູກປືນ. ແມ່ ແມ່ ແມ່ທ່ານ ແມ່ສົມໝາຍ ແມ່ສົມໝາຍຕາຍອີ່ຫຼີຕິ ປາເຈີຍ? ຢ່າຟ້າວ. ຕອນຢູ່ດົງບູນກໍຖືກຕີຕົວເອງ ປົວກຳລັງເຊົາ ພັດມາລັກຫຼານຕີເຈົ້າຂອງອີກ. ແມ່ມຶງຫັ້ນຕາຍແລ້ວ ລູກຂອງມຶງຍັງຖ້າກູຢູ່ບ້ານນາກົກຕານ ກູກໍເລີຍກັບມາບອກມຶງ. ບັດນີ້ເຮັດຈັ່ງໃດ ກູຈັກຊິຍ່າງທັນຫຼານບັດນີ້. ໂອ້ຍ ວາສະໜາຊາດຕາກູ ມາສອງບ້ານ ຍິງຖືກຫີເຈົ້າຂອງສອງບ້ານ. ແມ່ຕາຍຍ້ອນສີມືສົມໝາຍ. ສົມໝາຍເປັນຫຍັງ ເປັນຫຍັງຈຶ່ງເປັນຄົນແບບນີ້? ສົມໝາຍເປັນຫຍັງຈຶ່ງເປັນຄົນລືມຕົວ ງົວລືມຕີນແບບນີ້? ໃນເມື່ອສົມໝາຍຄິດໄລ່ທຸກຢ່າງກໍສາຍເກີນໄປ. ນາຍຫຼາຍເດ້ສົມໝາຍເຖົ້າ. ແມ່ ແມ່ຢູ່ໃສແມ່? ໂອ້ຍ ນາຍຫຼາຍເດ້ສົມໝາຍເຖົ້າ ມື້ເຊົ້າໄປຮ້ອງໃສ່ແມ່ ແມ່ເອີຍ ແມ່ ແມ່ຢູ່ໃສ? ໂອ້ຍເດ້ໂນ ຍ້ອນວ່າທ້າວຮູ້ແທ້ໆ ມາລາເຈົ້າຈຶ່ງເລົ່າທ້າຍ. ຍ້ອນວ່າທ້າວນີ້ຮ້າຍຕົ້ນແມ່ ໂອ້ຍ ທາງເຮົາເລີຍຮູ້. ໂອ້ຍເດ້ໂນ ຍ້ອນທ້າວຟັງແຕ່ຄວາມເຂົາ ມີເງືອມີໜໍຂອງອ້າຍ ຍ້ອນສົມໝາຍຟັງແຕ່ເຂົາຄົນດຽວ ຈຶ່ງນຶກວ່າ ແມ່ນຜູ້ໃດເປັນຜູ້ໃຫ້ກຳເນີດ ແມ່ນຜູ້ໃດຮັກເຮົາແທ້ຈິງ. ນີ້ລະໂນ ເພິ່ນວ່າກຳເວນໄດ້ ໜ້າມືເຮົາທຸກບາດຍ່າງ ຜູ້ຟັງເອີຍ. ໂອ້ຍເດ້ໂນ ຊາດນີ້ໂນ ບໍ່ເປັນ ໂອ້ຍ ໜ້າມືຄົນບາດເມືອລະເອີຍ. ຍ້ອນວ່າທ້າວນີ້ເດີ ໄດ້ດື່ມແມ່ ໂອ້ຍ ທຳຄຸນນີ້ໂນ. ໂອ້ຍເດ້ໂນ ຄົນບໍ່ມີພໍ່ມີແມ່ລ້ຽງເຮົາແຕ່ຍັງນ້ອຍ. ແມ່ລ້ຽງສາຍແຕ່ຄາວນ້ອຍ ຕັ້ງແຕ່ຕີນທໍຝາຫອຍ ລ້ຽງລູກນ້ອຍກຳພ້າພໍ່. ເປັນຫຍັງ ເປັນຫຍັງ ເປັນຫຍັງສົມໝາຍຈຶ່ງເຮັດກັບແມ່ໄດ້ແບບນີ້? ໂອ້ຍເດ້ໂນ ບຸນຄຸນທ້າວນີ້ກໍຕອບແທນຄືແມ່ໄດ້ ໂອ້ຍ ທາງເຈົ້າໄດ້ເລົ່າຕາຍ. ພີ່ນ້ອງເອີຍ ແມ່ລ້ຽງເຮົານີ້ນາ ຈົນກວ່າຊິເປັນຄົນໂນເມໂນ. ໂອ້ຍເດ້ໂນ ແມ່ນັ້ນມານສາຫັດ ອັງໃຈມະນຸດແຄ່ ແມ່ລ້ຽງເຮົາມາບ້າໃຫຍ່ ເປັນຫຍັງບຸນຄຸນຂອງທ້າວຄືບໍ່ມີແມ້ແຕ່ໜ້ອຍດຽວ? ບໍ່ໄດ້ຕອບແທນບຸນຄຸນແມ່ເລີຍ. ແມ່ຖືພາ ຊົ່ວຊິອອກສົມໝາຍມາໄດ້ ເປັນເວລາຕັ້ງ 9 ເດືອນ. ໂອ້ຍເດ້ໂນ ແມ່ອອກມານັ້ນໄດ້ຢູ່ໄຟ ເຈົ້າແມ່ນຈີ່ເຜົາ. ສ່ວນວ່າເຂົ້າແລະນ້ຳ ແມ່ກະບໍ່ ໂອ້ຍ ເຄີຍກິນເດ້ໂນ. ໂອ້ຍເດ້ໂນ ຍອດພາວິນແຕ່ນຳຊາຍ ຢ້ານລູກເຮົານັ້ນຜິດທ້ອງ. ແມ່ອອກມາ ແມ່ກິນເກືອຕ່າງເຂົ້າ ກິນເກືອກັບເຂົ້າຕ່າງອາຫານມາທຸກວັນ. ບໍ່ເຄີຍແມ່ຊິກິນຂອງສົ້ມຂອງຫວານແມ້ແຕ່ໜ້ອຍດຽວ. ຢ້ານຕັ້ງແຕ່ລູກນັ້ນເຈັບເປັນ ແຕ່ວ່າຜົນຕອບແທນຂອງລູກ ເຖິງຍາມເຈັບຍາມໄຂ້ ພີ່ນ້ອງເອີຍ ເຖິງລູກເຈັບປ່ວຍຍາມໄຂ້ ແມ່ຂອງເຮົາໄດ້ໄຫ້ໃສ່ນົມເມໂອ. ໂອ້ຍເດ້ໂນ ບາດວ່າລູກຫົວໂນ ຍິ້ມມື້ໃດ ແມ່ເຮົານັ້ນວ່າອິນຕາ. ທ້າວຊິກັບຄືນສູ່ບ້ານ ທ້າວຊິໄປຂໍບວດທົດແທນບຸນຄຸນຂອງແມ່. ຊາດນີ້ສົມໝາຍທຳບຸນມາໜ້ອຍເກີນໄປ ທີ່ບໍ່ໄດ້ບວດ ທີ່ບໍ່ໄດ້ທັນທົດແທນບຸນຄຸນແມ່ ແມ່ກໍຕາຍໜີຈາກໄປຍ້ອນສີມືສົມໝາຍ. ແລ້ວສົມໝາຍຊິກັບຄືນບ້ານຈັ່ງໃດ? ແມ້ຕັ້ງແຕ່ຄ່າລົດສົມໝາຍກໍບໍ່ມີ ເຂົ້າກໍບໍ່ໄດ້ກິນຕັ້ງແຕ່ມື້ວານ. ໂອ້ ຕັ້ງໃຈ ຟັງເອີຍ ຕັ້ງໃຈວ່າຊິມາຫາເມຍ ເບິ່ງແດ່ເລີ ເມຍກໍເປັນແບບນີ້ ພວກໝູ່ເຈົ້າ ໃຫ້ຄອຍຄິດຄະນຶງນຳ. ທ່ານຜູ້ຊົມທັງຫຼາຍ ໃຫ້ພິຈາລະນາວ່າ ຄັນມີເງິນ ຄັນມີເຂົ້າ ມີຂອງກິນແຊບໆ ໃຫ້ເອົາໄປໃຫ້ພໍ່ແມ່ນັ້ນກິນແດ່. ຈັກໜ່ອຍຊິເປັນຄືສົມໝາຍຄັນຜູ້ນີ້ ບັດແມ່ຕາຍຈາກແລ້ວ ຈຶ່ງຫວນພໍ້ຄິດນຳ. ນີ້ລະເນາະ ກຳນຳທ້ອງສະໜອງບາ ຄັນຕົ້ນອ່ອນຊະແລ້ວ ຍ້ອນວ່າຄວາມເລືອດຮ້ອນຢາກມີແທ້ແມ່ນຫຼັງເຂົາ ແນວຊາຕາໂຕຕົກໄດ້ ເຮັດຈັ່ງໃດບໍ່ມີຢູ່ຊະແລ້ວ ຂາດທຸກເຮັດຈັ່ງໃດກໍບໍ່ມີອີກຊ້ຳ. ຄືທ້າວລູກບ່າວບ້ານີ້ລະ ຄືສົມໝາຍນີ້ລະເຈົ້າ ຖິ້ມຮອດລູກອ່ອນນ້ອຍກັບເມຍມິ່ງຂອງຕົນ ເຮັດຈັ່ງໃດເຂົ້າມາສ້າງ ມາເປັນຄົນຮັກກັບເສດຖີ ກໍບໍ່ມີຄືເຂົາຊ້ຳ. ແນວວ່າກຳຂອງໂຕນັ້ນ ແຕ່ຄາວຫຼັງຄັ້ງກ່ອນ ໃຫ້ເຈົ້າຈຳຈື່ໄວ້ ຫຼື ຊຸມເຈົ້າທ່ານຜູ້ຟັງ ເບິ່ງເອົາແດ່ ເບິ່ງເອົາແດ່. ແທນບຸນຄຸນແມ່ ແຕ່ວ່າສົມໝາຍຊິເມືອໄດ້ຈັ່ງໃດ? ແມ້ຕັ້ງແຕ່ເງິນຊິຈ້າງຄ່າລົດເຂົາກໍບໍ່ມີແມ້ແຕ່ໜ້ອຍດຽວ. ເສຍແຮງ ເສຍແຮງສົມໝາຍ ຮັກເຂົາ ຫ່ວງເຂົາຈົນລືມບຸນຄຸນແມ່ ຈົນລືມຮອດລູກຮອດເມຍ. ສົມໝາຍບໍ່ຄິດບໍ່ຝັນວ່າເຂົາຊິຖິ້ມສົມໝາຍແບບນີ້. ນີ້ລະເນາະ ເພິ່ນວ່າເວນກຳ. ພີ່ນ້ອງເອີຍ ອ້າວນີ້ໂນ ຄັນເຈົ້າ ໂອ້ຍ ພີ່ນ້ອງເອີຍ ທ້າວນີ້ໂນ ຄັນເຈົ້າ ສັດທາເອີຍ ຢ່າໄດ້ວ່າ ໂອ້ຍເດ້ໂນ. ໂອ້ຍເດ້ໂນ ຄວາມຮັກມາຫວັງຕາ ຢາກມີຫຼາຍພາດຕື່ມໃຫ້ ເວນກຳຕ້ອງຈອງແຕ່ຊາຍ. ຖິ້ມຫົວທາງນ້ອງອາຍ ເພື່ອນມີສະຫາຍຕົນເລໂນ. ຂ້ານ້ອຍຂໍເງິນຄ່າລົດແດ່ ຂ້ານ້ອຍຊິກັບເມືອຫາລູກຫາເມຍ. ໂອ້ຍເດນູ ທ້າວເກີດມາບໍ່ສົມກັບເປັນຄົນ ພີ່ນ້ອງຊັງລໍເບີດບານ. ເປັນຄວາມຜິດນໍຂອງທ້າວ ຂ້ານ້ອຍສຳນຶກຜິດແລ້ວ ຂ້ານ້ອຍຂໍຄ່າລົດເມືອຫາເມຍແດ່. ຂອບໃຈເດີແມ່ເດີ. ພີ່ນ້ອງເອີຍ ເປັນຄວາມຜິດຂອງທ້າວ ພີ່ນ້ອງເອີຍ ເປັນຄວາມຜິດຂອງທ້າວ ຢາກດ້ວຍຫຼາຍ ພໍຕົກຕຳເດດູ. ໂອ້ຍເດດູ ເວນພັດມາຮູ້ຈອງ ຊ້ຳຫວຍນ້ຳກົ້ນບາດເມື່ອລຸນ. ຂອບໃຈເດີແມ່. ສາທຸເດີ ຂໍນ້ຳໃຈເຈົ້າເຈືອຈຸນ. ຂອບໃຈເດີແມ່. ສາທຸເດີ ຂໍນ້ຳໃຈເຈົ້າເຈືອຈຸນ ໃຫ້ມາເບິ່ງ ໂອ້ຍ ຍາມຈົນໂລ. ຂອບໃຈເດີແມ່. ໂອ້ຍເດດູ ໃຫ້ສົງສານ ໂອ້ຍ ທັງຄົນ ຜູ້ຮັບກັບລົງຄືໂດຍ ບໍ່ມີທາງອາໄສໃດ ແນມເຫັນຕັ້ງແຕ່ໂນດວງໃຈ ສັດທາເຈົ້າຜູ້ເມີຍືນ. ຂອບໃຈເດີ ຂອບໃຈຫຼາຍໆ. ໂອ້ຍເດດູ ຄັນໂດນລັບ ຂໍໃຫ້ໄດ້ເງິນໝື່ນ ທີ່ມີໃຈໂດນລາບລື່ນ ໂອ້ຍ ເຖົ້າຈົ່ງ. ຂອບໃຈເດີແມ່. ນອນຫຼັບຂໍໃຫ້ເຈົ້າໄດ້ເງິນໝື່ນ ທີ່ມີໃຈສົງສານທ້າວ ສົມໝາຍຖ້າຜູ້ຮັບຄຳ. ພີ່ນ້ອງເອີຍ ສວນສົມໝາຍເອີຍ ສະອື່ນ ຈັກຊິຫ່ວງໄວ້ທາງໃດເລໂດ. ຂອບໃຈເດີ. ໂອ້ຍເດດູ ຖ້າຫ່ວງຫຼາຍທັງສາຍໃຈ ພ້ອມທັງມີລູກຂອງອ້າຍ ສຸດສະຫຼາ ອ້າຍຂໍໂທດນະ ຄິດຢາກຕາຍໃຫ້ມັນພົ້ນ ພີ່ນ້ອງເອີຍ ຄ ຄິດຢາກຕາຍ ໃຫ້ມັນພົ້ນລົງຂຸມດິນ ມັນສິ້ນຄ່າເລລູ ໂອ້ຍເດລູກ ບໍ່ຢາກມີຮອດຊີວາ ທາງແຂນຂາໝົດໂລລາ ປັນຍາທ້າວກະບໍ່ມີ. ນີ້ລະລູກ ເພິ່ນວ່າຢາກມີຫຼາຍໄຫ້ ຢາກໄດ້ຫຼາຍຕາຍ ເປັນຄືຄຳເພິ່ນເວົ້າ ມີຕັ້ງແຕ່ສົມໝາຍ ລືມຄຳເຈົ້າແມ່ສອນສັ່ງ. ຄັນວ່າພໍ່ແມ່ບໍ່ຫ່ວງ ພໍ່ແມ່ຊິຖິ້ມ ຢ້ານແຕ່ຕາຍອີກຊ້ຳ ໂອ້ຍ ທາງເຈົ້າຈົ່ງອີດູ ສາທຸເດີ ທັງບຸນຄຸນພໍ່ແມ່ ລູກນີ້ຮັບຮູ້ບໍ່ໄດ້ຄືນທາງໃດ ຈຳໃນໃຈສະເໝີ ບໍ່ເຄີຍລືມບຸນຄຸນເຈົ້າ. ໂອ້ ໂອ້ຍ ໂອ້ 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 ນີ້ລະເນາະ ເພິ່ນວ່າຄົນຊົ່ວຊ້າ. ຕ້ອງກັບມາຮັບກຳໄດ້ສະໜອງ. ເສຍໃຈເດ້ ນາຍດາຍເດ້ ນ້ຳຕາໂນ. ລູກທັງສອງ ພໍ່ຂອງເຈົ້າບໍ່ດຽວລາມື ລູກທັງສອງມີ ສົມໝາຍກໍເປັນຄົນຖິ້ມມາ. ລູກ ລູກເອີຍ ພໍ່ນີ້ໂນ ເຄີຍສັ່ງພວກເຈົ້າທີ່ສໍ້ສົນ ເຫດແລະຜົນ ພໍ່ຂອງເຈົ້າບໍ່ມີເດີ. ພີ່ນ້ອງເອີຍ ເມຍກັບປາຖິ້ມແລ້ວ ພີ່ນ້ອງເອີຍ ເມຍທ້າວປາຖິ້ມແລ້ວ ບໍ່ມີແວວຊິມາສົ່ງ. ໂອ້ຍເດໂດ ຄັນວ່າມວນໂນພີ່ນ້ອງ ບໍ່ທັນເອີຍ ຢ້ານລາວຕາຍ. ສາທຸເດີ ຂໍນ້ຳໃຈຢ່າງແຫ້ງແລ້ງ ໃຫ້ເປັນແກ້ງຄືຍາມຝົນເລີຍເດີ. ໂອ້ຍເດດູ ສິ່ງສະຖິດຢູ່ເມືອງຄົນ ຢ່າທຸກຈົນໃຫ້ມີໃສ. ທ້າວຊິໄດ້ນົກໄກ່ເຈົ້າ ໄປຕາມທາງເວໄລຄົນ. ໂອ້ຍເດດູ ຂໍອວຍພອນໃຫ້ພີ່ນ້ອງ ຢ່າຄືທ້າວແມ່ນບ່າວຊາຍ ໂອ້ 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 ໂອ້ຍ ເດີແມ່ເດີ ເດີແມ່ເດີ ສາທຸເດີ ຜູ້ໃດເອົາເງິນມາທານໃຫ້ຂ້ານ້ອຍ ຂໍໃຫ້ແຕ່ມີຄວາມສຸກ ອັນຕະລາຍພາຍທຸກຢ່າຊິມີລົງມາໃກ້ ລູກຂໍໄປຕາມທາງໃດ ເວນກຳທີ່ລູກກໍ່ ຊາດນີ້ໂນ ບໍ່ເໝາະສົມຢູ່ໂລກນີ້ ພໍໃຫ້ໄດ້ຕາຍເປັນຜີ ສຳລັບຂ້ານ້ອຍເອງ ຊິຂໍໄປຕາມເວນຕາມກຳ ຂໍໄປຂໍທານກິນຕາມບ້ານຕາມເມືອງ ບາດຊາມຊິຮອດບ້ານ ຂ້ານ້ອຍຂໍຂອບໃຈພີ່ນ້ອງຫຼາຍໆ. ບັດນີ້ຜູ້ຟັງເອີຍ ແສນເຕັມທີແລ້ວທາງເຈົ້າສາວສຸດສະຫຼາ ນ້ຳຕາຫຼັ່ງສະແລ້ວ ຫຍ້າຕາຍປາ ເຂົ້າແລະນ້ຳເຂົາເຈົ້າກະບໍ່ມີ ກັບທັງລູກອ່ອນນ້ອຍນ້ຳຕາຫຼັ່ງດິນໄຫຼ ຫາອາໄສຊາວເມືອງຫຼອກສູ່ຄົນໃນຕອນນີ້. ບັດນີ້ເນາະ ມານັກເຕັມທີແລ້ວ ສອງຄົນໄດ້ເຂົ້າຄູ່ເດີນຕາມທາງບໍ່ຮູ້ ກະເລີຍພໍ້ຫຼອກຜູ້ດີ ໃຄຕັ້ງແຕ່ພໍ່ເສດຖີເຈົ້າເສດຖີບຸນລົ້ນ ຜູ້ຄອງຄອຍໄດ້ພາຢູ່ສະແລ້ວ. ບັດນີ້ເນາະ ຈົນວ່າໄດ້ເລີ່ມຕົ້ນມາເຂົ້າຫຼອກສູ່ກັນ ຜູ້ຟັງເອີຍ ສ່ວນເສດຖີບຸນລົ້ນກະເລີຍເອົາກັບຫຼ້າສາວບັງອ່ອນຄັນເປັນຄູ່ ໄດ້ມາຢູ່ສືບສ້າງ ພໍຄອງໄດ້ຫຼອກອຸ່ນກາຍ ພໍໄດ້ລ້ຽງແມ່ແກ້ວ ຕົນແມ່ສຸດສະຫຼາ. ບາດນີ້ເນາະ ມານັກເຖິງຄາວພະ ມານັກເຖິງຄາວພະຊິຮ່ວມກັນໃນຕອນນີ້ ສາວບັງອ່ອນນາງຫຼ້າກັບເສດຖີໄດ້ເຂົ້າຮ່ວມ ສາວບັງອ່ອນນາງຫຼ້າກັບເສດຖີໄດ້ເຂົ້າຮ່ວມ ລວມກັນໄປກັນມາ ສຸດສະຫຼານາດນ້ອງ ໄດ້ເອົາທ້າວຫຼອກຢູ່ຄຽງ. ສຳລັບສຸດສະຫຼາກະໄດ້ມາເອົາກັບເສດຖີບຸນລົ້ນ. ບັດນີ້ເຂົາຊິພາກັນເລີ່ມຕົ້ນສ້າງຄວາມງາມຄວາມດີ ພາລູກເຂົາເຂົ້າໄປວັດໄປວາ ເຂົ້າໄປກະທຳບຸນໃນຕອນນີ້. ບຸນລົ້ນເອີຍ ໄປສະຕິທີ່ເຈົ້າ ພາລູກເມຍເຂົ້າສູ່ສະຕິ ພາກັນໄປຊ່ອຍສ້າງບຸນນັ້ນຫຼອກ ຕໍ່ກັນມ່ວນໆ ຈາກເສດຖີບຸນລົ້ນ ແລະກະສຸດສະຫຼາ ແລະກະລູກສາວ ກຳລັງຊິເຂົ້າໃສ່ບາດຢາດນ້ຳ ພາລູກພາເມຍໄປທຳບຸນ ພີ່ນ້ອງ ມ່ວນໆ ກະດອຍ. ແລ້ວບັດນີ້ມາຟັງອີກກ່ອນ ທ່ານມາຟັງກ່ອນເນາະຕອນຈົບ ຟັງນິທານເນາະ ສົມມຸດຊິຕໍ່ກ່ອນໃນຄືນນີ້ ລະບ່ອນໃດດີ ບ່ອນໃດຮ້າຍ ສັດທາເຮົາ ພໍຮູ້ປອງ ລະມີຜູ້ຫົວມີຜູ້ຮ້ອງ ຢູ່ໃນເລື່ອງທີ່ຜ່ານມາ. ໂອ້ຍ ໂອ້ຍ ລະຊຸມພໍ່ລຸງແມ່ປ້າ ນໍແມ່ປ້າ ມາຟັງເບິ່ງ ຢ່າຫົນຫວຍນີ້ແລ້ວ ສາວຄົນສວຍມາຟັງລຳເນີ ໃຫ້ເບິ່ງກັນຈົນເຖິງແຈ້ງ ລະການສະແດງບໍ່ທັນແຂ້ວ ບົດລີລາບໍ່ທັນເດັ່ນດອກແຟນເອີຍ ທັງບົດບາດທ່າເຕັ້ນການລຳຮ້ອງບໍ່ຈອງໃຈ ລະແຟນເອີຍແຟນ ລະຂໍແຟນແຟນເຈົ້າຢ່າໄດ້ເບປາກໃສ່ ໂອ້ຍເມີນນີ້ແລ້ວ ຂໍຜູກພັນເປັນໄມຕີກັບມິດແຟນທັງຫຼາຍໂລດ ຊິຂໍທົນ ຊິຂໍສູ້ ຝຶກຝົນໂຕໃຫ້ມັນຄ່ອງ ລະຍາຍເອີຍຍາຍ ລະຄຳເອີຍຄຳ ລວມທັງຍາດພີ່ນ້ອງ ໂອ້ຍ ໂອ້ຍ ຊຸມເຈົ້າ ແມ່ນສູ່ຄົນ ໂອ້ຍເດ້ນໍ ໂອ້ຍ ໂອ້ຍນໍ ໂອ້ຍນາ ໂອ້ຍ ລັນນາ. ພີ່ນ້ອງເອີຍ ນັບແຕ່ຜູ້ຂ້າກະໄດ້ມາສົມຢູ່ສູ່ກິນກັບສຸດສະດາ ໄປຍ່າງອີ່ຫຼ້າ. ໂອ້ຍ ມື້ນີ້ ແຕ່ງໂຕໃໝ່ເດີພີ່ນ້ອງເອີຍ ໄດ້ເຮັດບຸນເຮັດສິນ ຈຶ່ງມາສະດີມົກດີໃຈຫຼາຍໆ ແມ່. ຍ່າຜູ້ຕາຍໄປແລ້ວປານນີ້ ດວງວິນຍານລາວກໍຄົງຂຶ້ນສູ່ສະຫວັນແລ້ວປານນີ້. ຜູ້ຟັງເອີຍ ມື້ນີ້ເນາະ ມັນຫາກເປັນວັນໄລ່ 15 ຄ່ຳພໍດີແລ້ວ. ທາງພະສົງກຳລັງສັບປະທົນຊິຕໍ່ໄປໃນຕອນນີ້. ອັນເມຍກັບລູກນີ້ກໍເຮັດຄືໜາວອີ່ຫຼີອີ່ຫຼໍນີ້. ເມື່ອກີ້ນີ້ຂ້ອຍຮ້ອນຊິຕາຍ. ມື້ນີ້ພີ່ນ້ອງເອີຍ ຊິພາລູກພາເມຍນີ້ໃສ່ບາດຢາດພົກ ເພື່ອແກ້ຄວາມຊວຍຈັກໜ່ອຍພີ່ນ້ອງ. ເອົາ ຂໍສຽງປົບມືໃຫ້ພະແດ່ເດີ. ພະວັດນີ້ນີ້ ມາລະຍາດດີພີ່ນ້ອງ ອັດທະຍາໄສດີ ການໄປການມາ. ຢ່າປາກ ມັນຊິອາບັດ. ດີບໍ່ດີກໍຢູ່ກັບຂ້ອຍເອງຕົວະ. ແມ່ນບໍ່ປູ່? ແມ່ນລະຂະນ້ອຍ. ຫຼວງປູ່ ແມ່ນຫຼວງປູ່ມາແຕ່ວັດໃດນໍ? ມາແຕ່ວັດປ່າ. ປ່າໃດ? ປ່າໃດລະ? ປ່າຫຼາຍ. ບໍ່ ເຂົາວ່າຄິດວ່າແຕ່ປ່າຊ້າ. ປູ່ ມື້ນີ້ວັນເພັນ 15 ຄ່ຳ ພໍອອກຍາດໂຍມມາຫຼາຍເນາະ. ຊົງຊິເຕັມບາດຢູ່ດອກ ຄືແຕ່ລະມື້ບໍ່ເຕັມບາດ ກໍເລີຍເປັນເປິງເລີງເປງເລງ. ແມ່ນ ມື້ນີ້ຊົງຊິຖືກເລກຢູ່ດອກໄທເຮົາ. ອີ່ຫຍັງຖືກເລກ? ດຽວກໍໄດ້ປັດໄຈຊິຫຼາຍໆແລ້ວລະຖືກເລກ. ປູ່ເອີຍປູ່ ອັນວ່າແຕ່ວ່າປາກປູ່ນີ້ໄປຊົນຄັນນາມາບໍ່? ມັນຄືເວີກແຮງແທ້. ໂອ້ຍ ຢ່າວ່າຈັ່ງຊັ້ນຈັ່ງຊີ້ຊະໂຍມເອີຍ, ຄົນເຮົາມັນເລືອກເກີດບໍ່ໄດ້. ບໍ່ແມ່ນລົດ ບໍ່ແມ່ນໄປຊົນຄັນນາ. ຕັ້ງແຕ່ຄາວຕະກີ້ນັ້ນນາ ຕອນບໍ່ທັນໄດ້ບວດນັ້ນນາ ຂີ່ລົດໄປຕຳເສົາໄຟຟ້າ. ໂອ້ ສະແດງວ່າເອົາເສົາໄຟຟ້າເປັນເບກ. ແມ່ນ ຖືກຕ້ອງ. ອັນບັດຫາຕາເຈົ້າເດ ສົມໝາຍຊາຍກັບຄືນບ້ານ. ມື້ນີ້ວັນເພັນ 15 ຄ່ຳ ຄືມີແຕ່ຜູ້ຮ້ອງຜູ້ໄຫ້. ປົກກະຕິແລ້ວກໍມີແຕ່ຄົນມາໃສ່ບາດຈາດພົກເນາະ ພີ່ນ້ອງເອີຍ. ຄັນວັນເພັນມື້ນີ້ພັດມີຄົນໄຫ້ ສົມໝາຍຊາຍກັບຄືນ ບໍ່ແມ່ນແມ່ອອກເພິ່ນເສຍບໍ່ ເພິ່ນຈັ່ງໄຫ້ ເລີນສົມສາຣ ກົມໜ້າຍ່າງເດືອໃຈເດ. ໂອ້ຍເດ ດູເບິດຫົນທາງແລ້ວ ພີ່ນ້ອງມາເຈົ້າຫຼອກຝ່າຍພີ່ ຢາກອາຍເດ້ ຄັນວ່າເມຍພີ່ນີ້ ໂອ້ ຢາກອາຍເດ້ ຄັນວ່າເມຍພີ່ນີ້ ໂອ້ ວ່າຕົ້ນພີ່ນ້ອງເປັນແນວໃດ ເຫຼືອໃຈເດ້. ໂອ້ຍເດ ດູໃຈທະລາຍພັງຫັກ ຂາກແຕ່ໃຈໜູທຳໄວ້. ຄິດຢາກຫົວໜູຢາກໄຫ້ ໂອ້ຍ ພີ່ນ້ອງເອີຍ ຄິດຢາກຫົວໜູຢາກໄຫ້ ບາງເທື່ອມັນຫຼົງໄດ້ ຄິດຢາກໄຫ້ ກໍໄດ້ຍິນສຽງຄົນໄຫ້ຄົນຮ້ອງມາເນາະແມ່. ແມ່ນບໍ່ ເຈົ້າວ່າເອື້ອຍ? ເຂົາເປີດເມທະຍຸຕົວະລູກ. ສຽງຄືສຽງຄົນໄຫ້ ຄືຄຸ້ນໆ. ໂອ້ຍເດ ດູ ແມ່ໄດ້ຍິນຄືລູກໄດ້ຍິນຢູ່ບໍ່ແມ່? ຄືມີສຽງຄົນໄຫ້ແມ່? ອາຍຸບໍ່ໂດ ຫຼືວ່າຄົນຮ້ອງໄຫ້ຂໍທານກິນເຂົ້າໃນວັດບໍ່ລູກ? ຂໍໃຫ້ສາຍນັ້ນພົບພໍ້ ໂອ້ຍ ສາທຸເດີ ຂໍໃຫ້ສາຍໄດ້ພົບພໍ້ລາໂອເລີ ໂອ້ຍ ຄົນດີເລໂດ ສຸດສະຫຼາ ສຸດສະຫຼາ ຢູ່ເຮືອນບໍ່ລະ? ສາຄອນ ລູກຫຼ້າພໍ່ທັງສອງຢູ່ເຮືອນບໍ່ລູກ? ໂອ້ຍເດດູ ແສນເຕັມທີ່ແລ້ວທາງເຮົາ ນາຍແຕ່ໃຈໂຕເທົ່າໄວ້ ລູກຫຼານ ໃຈອົດທົນ ຊິອົດກັ້ນ ກັດຟັນໄປຫາເມຍພີ່ເດີ ໂອ້ຍເດດູ ສາວຜູ້ດີ ຟັງເທົ່າໃດກໍແຮ່ງສຽງໄຫ້ໃກ້ເຂົ້າມາ ໃກ້ເຂົ້າມາ. ຈັກໜ່ອຍລູກຊິໄປເບິ່ງກ່ອນເດີແມ່ເດີ. ເດ້ບໍ່ດູ ສຽງໃຜໄຫ້ມາ ລູກຫຼານ ພໍ່ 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 ພໍ່ເປັນຫຍັງຈັ່ງມາໃນສະພາບນີ້ພໍ່? ລູກຫຼານ ພໍ່ ເວນກຳ ອອກຕົນຍາດໂຍມເດີ ອອກຕົນຍາດໂຍມ. ເປັນຫຍັງພໍ່ຄືຕົກຢູ່ໃນສະພາບນີ້? ຜູ້ໃດວ່າງ ຜູ້ໃດມາຮອດແລ້ວກໍມາຕັກບາດຢາດພົກໂລດເດີ. ດຽວນີ້ ຜູ້ໄຫ້ກໍໃຫ້ເພິ່ນໄຫ້ໄປ ເດັກນ້ອຍຕີກັນ. ພໍ່ ພໍ່ ຍ່າກໍໄດ້ຕາຍຈາກໝູ່ເຮົາໄປແລ້ວ. ພໍ່ເອົາເມຍໃໝ່ຂອງພໍ່ເປັນຈັ່ງໃດພໍ່? ເຂົາດີເຂົາຮັກພໍ່ຢູ່ບໍ່? ລູກພໍ່ເອີຍ ພໍ່ນີ້ໄປບໍ່ໄດ້ ຈຶ່ງໄລ່ອວນ ນ້ອງຄືນກັບເນີ. ບໍ່ເປັນຫຍັງດອກພໍ່ ລູກຍັງລໍຄອຍໃຫ້ພໍ່ກັບມາຢູ່ພໍ່. ໂອ້ຍເດໂນ ຢ້ານຫຼາຍເດ ຢ້ານແຕ່ນາງນີ້ຄັກ ສັງພໍ່ຂີ້ຍ້ອນທຳໄວ້. ລູກບໍ່ເຄີຍຊັງພໍ່ດອກພໍ່ ເຖິງພໍ່ຊິເຮັດແນວໃດກັບລູກ ແຕ່ລູກບໍ່ເຄີຍສັ່ງພໍ່. ລູກເອີຍ ຄິດເຫັນເດ ຄິດເຫັນວັນທີ່ເຄີຍຫາຍ ລູກນາ. ສຸດເອີຍ ແມ່ນໃຜມາຮ້ອງມາໄຫ້ຢູ່ຫັ້ນ? ອັນມີຫຍັງສຸດກໍໄປເບິ່ງນຳເພິ່ນແດ່ເດີ ໄປເບິ່ງນຳລູກແດ່. ຈັກແມ່ນໃຜມາຮ້ອງມາໄຫ້ຢູ່ເຮືອນເຮົາ. ອ້າຍຊິໄປຫາເຮັດວຽກເຮັດງານສາກ່ອນ. ເຖິງວ່າລູກໄຂ້ແປຕາຍ ຍັງຈຳເຈົ້າລົງເຮືອນຍາ. ລູກຫຼາ ແມ່ນຜູ້ໃດຮ້ອງໄຫ້ຢູ່ນັ້ນລູກ? ເຈົ້າບໍ່ໄດ້ກຽດບໍ່ໄດ້ຊັງພໍ່ບໍ່ລະ? ພໍ່ ພວກລູກທຸກຄົນບໍ່ເຄີຍກຽດ ໂອ້ຍເດ້ ລູກບໍ່ເຄີຍຊື່ສາ ຍັງອະໄພທຸກເມື່ອ ພໍ່ບຸນຄຸນຕັ້ງກະບໍ່ມີລູກນາ. ລູກພໍ່ເອີຍ ພໍ່ນີ້ໜໍມາແວ່ຢ້ຽມຕົ້ນແມ່ຄັນສາຍໃຈ ຂ້າມື. ພໍ່ ຕອນນີ້ແມ່ເພິ່ນກໍໄດ້ເອົາຜົວໃໝ່ແລ້ວເດ້ພໍ່. ໂອ້ຍເດ້ ນ້ອງ ແມ່ເຈົ້າໄປທາງໃດຈຶ່ງບໍ່ມາ ນ້ອງຖາມ. ແມ່ມາບໍ່ໄດ້ດອກ ຕອນນີ້ແມ່ເພິ່ນໄດ້ເອົາຜົວໃໝ່ແລ້ວ. ຮະ? ລູກຕົວະພໍ່ແມ່ນບໍ່ລະ? ລູກເວົ້າຫຍອກພໍ່ບໍ່? ລູກບໍ່ໄດ້ຕົວະພໍ່ ເປັນຄວາມຈິງ. ແມ່ໄດ້ສ້າງຄອບຄົວກັບຄົນໃໝ່ແລ້ວ. ແມ່ເຈົ້າໄດ້ຄັນສາຍໃຈ ຄຽດໃຫ້ພໍ່ບໍ່ນໍ? ແມ່ເຈົ້າຍັງຄຽດໃຫ້ພໍ່ ເຈົ້າຕົວະພໍ່ບໍ່ລະ? ລູກບໍ່ໄດ້ຄຽດໃຫ້ພໍ່ດອກພໍ່. ພາພໍ່ໄປຫາແມ່ແດ່. ສຸດສະຫຼາ ສຸດ ສຸດ ສຸດ. ແມ່ນອ້າຍມາຫຍັງນີ້? ສຸດ ໂອ້ຍເດ້ ອ້າຍນີ້ໂນນີ້ບໍ່ພໍເນີ ຢາກມາອວຍດອກຄືນກັບນາງເອີ. ຊິມາອວຍຄືນກັບສະຕິອ້າຍ. ໃຫ້ອະໄພອ້າຍສະຫຼາ. ໄປຢູ່ນຳລູກນຳເມຍຄົນຫາຄົນມີຂອງອ້າຍ ກິນຢູ່ສະໜຸກສຸກສຳບາຍ ຊິມາຄານໂອຄານໂອຍອີ່ຫຍັງດຽວນີ້ຫະ? ດຽວໆ ແມ່ອອກ ແມ່ອອກ ພໍ່ອອກ ກ່ອນຊິຂ້າກັນ ຊິຕີກັນ ຊິດ່າກັນ ກໍໃຫ້ພະໄປຫວິດສາກ່ອນ. ໄປໂຍມ ໂອ້ ປັບ ປູ່ນ້ອຍ ໄປບິນທະບາດນາກົກຕານ ຈັ່ງຊິບໍ່ມີຜູ້ຖຽງກັນ. ມື້ນີ້ບໍ່ຊົງຊິມີຄົນໃສ່ບາດດອກ ສຽງ ສົງໄສຊິບໍ່ເຕັມບາດລະລະປະ. ດຽວນີ້ຂ້ອຍຊິບອກໃຫ້ເຈົ້າຮູ້ ສຸດສະຫຼາ ເຈົ້າບໍ່ຕ້ອງກັບມາຫາຂ້ອຍອີກ. ອ້າຍນີ້ຂໍໂທດເຈົ້າ ຍອມຜິດແມ່ນທຸກສິ່ງ ເລື່ອງທີ່ຜົວໄດ້ກໍ່ໄວ້ ໂອ້ຍ ທັງທ້າວແມ່ນຮູ້ດີ. ແມ່ ສ່ວນວ່າຜົວມາມື້ນີ້ ຢາກຂໍອວຍຄືນກັບນາງ. ຊິມາອວຍຄືນກັບ ມັນບໍ່ງ່າຍໄປບໍ່? ຮະ? ຖ້າຍົກມືຂໍນົບ ເຮັດຈັ່ງໃດບໍ່ມີໄດ້. ທ້າວນີ້ໂນ ເຖິງວ່າຂ້າວໂນຈົນເມື່ອຍ ຂໍທານກິນຕາມບ້ານເພິ່ນເມຍເອີຍ. ຂໍທານກິນ ຄົນຈັ່ງອ້າຍຊິມາຂໍທານຊະຕິດຽວນີ້ ເຮີ? ມີຄົນຫາຄົນມີລ້ຽງດູແລ້ວ ເປັນຫຍັງອ້າຍຊິມາຂໍທານຢູ່? ອ້າຍສົມໝາຍ ເຈົ້າກັບໄປໂລດ ມາທາງໃດເຈົ້າໄປໂລດ ເຈົ້າບໍ່ຕ້ອງມາຢູ່ເຮືອນຮ່ວມຂ້ອຍ. ຫຼ້າ ອ້າຍຂໍໂທດ. ໂອ້ຍເດ້ດູ ອ້າຍນີ້ວອນນ້ອງເຈົ້າ ໃຫ້ທາງຫຼ້າຈົ່ງອີດູ. ໃຫ້ອະໄພອ້າຍແດ່ຫຼ້າ. ຢ້ານແຕ່ຕາຍໃນຄາວນີ້ ແສນເຕັມທີ ເມຍຖິ້ມປ່ອຍເມຍເອີຍ. ເປັນຈັ່ງໃດບັດນີ້? ສົມໃຈອ້າຍລະບໍ່? ເປັນຫຍັງອີກ? ໄປຫຼິ້ນໄປທ່ຽວດີແລ້ວແມ່ນບໍ່? ຮະ? ຄືວ່າເອົາຜົວໃໝ່ລະຕິ? ບໍ່ ນ້ອງນັ້ນນະເອົາຜົວໃໝ່ແລ້ວ. ເອີ ເອົາຜົວໃໝ່ແລ້ວ ອັນນີ້ກໍໄຫ້ແທ້ໄຫ້ວ່າ ຈັກເຊົາໄຫ້ແດ່. ແຈ້ງແລ້ວເນາະ. ຈັກໜ່ອຍມື້ແລງກໍຊິບໍ່ໄດ້ໄຫ້ອີກ ມັນຊິໄຫວຊະບໍ່ ມື້ແລງກໍວ່າໄຫ້ອີກ ຢູ່ບ້ານທ່າແຮ່ເມືອງໂຂງພຸ້ນ. ເອົາ ພີ່ນ້ອງເນາະ ສິບນິ້ວຂໍກາບ ລຳບໍ່ທັນສຸດເລື່ອງ ເວລາພັດວາໄຫຼ ບໍ່ຢາກໃກ້ພີ່ນ້ອງ ເວລານັ້ນໜັກດ່ວນມາ. ຕໍ່ໜ້າພີ່ນ້ອງຈະຄ່ອຍເບິ່ງໃໝ່ໃຫ້ມັນສຸດ ເພາະວ່າຄືນນີ້ໂຊຂະໜາດຢູ່ ແຕ່ວ່າມັນບໍ່ສຸດພີ່ນ້ອງ. ອັນນີ້ຊິເລົ່າສູ່ຟັງໜ້ອຍໜຶ່ງເດີພີ່ນ້ອງເດີ. ຫຼັງຈາກນີ້ເນາະ ເພິ່ນກໍມາອ້ອນວອນ ເພາະວ່ານາງນີ້ກໍເອົາຜົວແລ້ວ ເຂົາເອົາຜົວໃໝ່ແລ້ວ ເພິ່ນກໍເປັນຄົນເບິດສຸດທ້າຍແລ້ວພີ່ນ້ອງເດ້. ຫຼັງຈາກນັ້ນເນາະ ເມຍນີ້ອີ່ໂຕນເພິ່ນຫຼາຍພີ່ນ້ອງ ເມຍນີ້ອີ່ໂຕນຫຼາຍ ບໍ່ມີທາງໄປ ກໍເລີຍໄປເອົາຄຳ ລັກເອົາຄຳ ຢ້ານຜົວເຫັນ ຜົວໃໝ່ຫັ້ນເຫັນ ລັກເອົາຄຳໃສ່ຫໍ່ເຂົ້າພີ່ນ້ອງ ລັກເອົາຄຳໃສ່ຫໍ່ເຂົ້າ ແລ້ວກໍມາໃຫ້ເພິ່ນໃສ່ປັ້ນເຂົ້າ ວ່າຢາກໃຫ້ເພິ່ນວິດທຸກວິດຍາກ. ຜົນສຸດທ້າຍເພິ່ນກໍຄິດຮອດປັ້ນເຂົ້າຂອງເມຍ ແພງ ບໍ່ຫານກິນ ແພງຊ້າຍແພງຂວາ ຊິກິນຢູ່ບ່ອນໃດກໍບໍ່ກິນ ຊິກິນບ່ອນໃດກໍບໍ່ກິນ ເລີຍໄປນັ່ງກິນຢູ່ແຄມຫ້ວຍພີ່ນ້ອງ ຕົກລົງນ້ຳຊ້ຳຄຳ ເລີຍບໍ່ໄລ່ເທົ່າ ອັນນີ້ຂີ້ບາບໃຫຍ່. ດຽວໆ ຂ້ອຍຂໍຖາມແດ່ ແມ່ນຜູ້ໃດແຕ່ງເລື່ອງໃຫ້ຂ້ອຍດິນແນວນີ້? ຄາດທຸກບໍ່ຮອດມີເທົ່າ ອັນນີ້ເຮັດຈັ່ງໃດກໍບໍ່ມີ ເອົາເມຍເສດຖີຍັງບໍ່ມີນີ້. ຂ້ອຍບໍ່ເຄີຍດິນຈັກເທື່ອ ກໍມາໃຫ້ຂ້ອຍດິນ ຂອງບໍ່ເປັນຕາ. ເອົາ ຢູ່ດີມີແຮງ ບ່ອນໃດຜິດພາດ ຜູ້ຂ້າຂໍອະໄພຍະໂທດ ການປາກການເວົ້າເນາະ ພີ່ນ້ອງເນາະ ການປ່ອຍເລື່ອງ ປ່ອຍໂຕສະແດງ ສິ່ງໃດທີ່ມັນບໍ່ຄັກບໍ່ແນ່ ບໍ່ຖ້ວງບໍ່ທັນ ສົມພານເອງກໍຂໍອະໄພຍະໂທດເດີພີ່ນ້ອງເດີ ເບິດສູ່ຄູ່ສູ່ຄົນເນາະ. ຜູ້ຂ້າເປັນຜູ້ປາກຜູ້ເວົ້າ ເປັນຜູ້ປ່ອຍໂຕສະແດງ ຄຸມໂຕສະແດງ ແຕ່ຜູ້ນີ້ເປັນຜູ້ໃຫ້ເນາະ ເທິງຜູ້ຮ້າຍ ມີຫຍັງກໍຊ່ອຍກັນ ເທິງຜູ້ຮ້າຍກໍຢ່າ ພີ່ນ້ອງ.